ສະບາຍດີເນາະ, ຖືວ່າຈະມາແນະນຳຕໍ່ກ່ຽວກັບວິທີການຊຳລະໜີ້ຕ້ອງຮັບ ຫຼືວ່າໜີ້ຕ້ອງສົ່ງເນາະ. ເຊິ່ງວ່າຖ້າວ່າເຮົາຂາຍສິນຄ້າໄປນະເນາະ ໃຫ້ກັບລູກຄ້າ, ສະແດງວ່າພາສາການທະນາຄານ ຫຼືພາສາບັນຊີເພິ່ນເອີ້ນວ່າໜີ້ຕ້ອງຮັບເນາະ, ໜີ້ທີ່ເຮົາຈະໄດ້ຮັບຫັ້ນນະເນາະ. ວິທີການຊຳລະກະງ່າຍໆເນາະ. ພວກທ່ານກະຈະເບິ່ງເນາະ ໃນສະຖານະໂຕໃດທີ່ລູກຄ້າເນາະ ທີ່ພວກເຮົາໄດ້ເຮັດການຂາຍໄປນະ ທີ່ມັນມີຈົດໜີ້ ຫຼືວ່າຊຳລະບາງສ່ວນແລ້ວຫັ້ນນະເນາະ, ແຕ່ຍັງມີໜີ້ສິນຢູ່ນີ້ເນາະ, ແມ່ນພວກເຮົາກໍສາມາດມາຊຳລະ ທຳການຊຳລະໄດ້ເນາະ. ຕົວຢ່າງວ່າຄືແຊນຕ້ານີ້ເນາະ, ລາວຍັງຕິດໜີ້ 130,000 ຢູ່ເນາະ, ແຕ່ມື້ນີ້ສົມມຸດວ່າລາວມາຊຳລະເນາະ, ລາວເອົາໄປແຕ່ວັນທີ 26 ເນາະ, ມື້ນີ້ລາວມາຊຳລະ, ເຮົາກໍມາຄົ້ນຫາໂລດເລກທີ່ໃບບິນລາວນີ້ເນາະ. ຕົວຢ່າງເນາະ ມັນຢູ່ນີ້ບໍ່ທັນຄົ້ນຫາເນາະ, ຫຼືຈະຄົ້ນຫານີ້ກໍໄດ້ ແຊນຕ້ານະ, ຈະອອກມານີ້ນະເນາະ, ຈະເລືອກເອົາປຸ່ມຄຳສັ່ງຫັ້ນ ຈະໄປເມນູຊຳລະເນາະ. ຕົວນີ້ແມ່ນລູກຄ້າຕິດໜີ້ເຮົາເດີເນາະ ຫັ້ນນະ, ແລ້ວອີກຕົວໜຶ່ງນະແມ່ນເຮົາຕິດໜີ້ຜູ້ຈຳໜ່າຍເນາະ, ຂ້າພະເຈົ້າຈະໄປແນະນຳຢູ່ຫັ້ນເນາະ. ກົດເຂົ້າໄປຊຳລະເນາະ, 130,000 ນີ້ ສົມມຸດວ່າລາວມາຊຳລະ 5,000 ເນາະ, ສົມມຸດເນາະ ເປັນເງິນຫຍັງເນາະ, ສົມມຸດວ່າເງິນໂອນ ສົມມຸດວ່າ ກໍໂນດໃສ່, ຢາກໂນດ ບໍ່ໂນດ ແລ້ວກໍບໍ່ເປັນຫຍັງເລີຍເນາະ, ແລ້ວກໍບັນທຶກເລີຍເນາະ. ນະ ຍັງເຫຼືອ 8,000 ເນາະ, 13,000 ເນາະ. ຫຼືເຮົາຈະມາຄົ້ນຫາລູກຄ້າເລີຍກໍໄດ້ເນາະ, ໃນກໍລະນີທີ່ລາຍການເຄື່ອງຫຼາຍເນາະ, ລູກຄ້າເນາະ, ລາຍການທີ່ວ່າລູກຄ້າມາຊື້ນຳເຮົາຫຼາຍນະ, ຕົວຢ່າງວ່າແຊນຕ້າມາຊຳລະເນາະ, ເລືອກແຊນຕ້າເນາະ. ນີ້ເນາະ ເຮົາກໍເຫັນໄດ້ເນາະ, ລວມຍອດໜີ້ລາວຍັງເຫຼືອ 8,000 ບໍ່, ແຕ່ລາວມາຊຳລະເພີ່ມ ເຮົາກໍກົດນີ້ ຊຳລະເນາະ, ເຂົ້າປຸ່ມຄຳສັ່ງຊຳລະເນາະ, ເປັນເງິນຫຍັງເນາະ, ວັນທີລາວຊຳລະເນາະ. ແລ້ວເຮົາກໍສາມາດເບິ່ງການເຄື່ອນໄຫວຂອງລູກຄ້າຜູ້ນີ້ໄດ້ເນາະ, ເບິ່ງເນາະ, ເຂົ້າເບິ່ງເນາະ, ມັນຈະມີບັນຊີສຳຮອງລະອຽດຢູ່ນີ້ເນາະ, ຍອດເງິນກູ້ຢືມເທົ່າໃດ ອີ່ຫຍັງຕ່າງໆເນາະ. ນີ້ ລາວຊື້ໄປ 13,000 ເນາະ, ແຕ່ລາວມາຊຳລະແລ້ວ ມັນຍັງເຫຼືອໜີ້ເນາະ. ລາຍການຂາຍເນາະ, ຈາກລາຍການເນາະ, ຕິກເບິ່ງເນາະ, ພວກທ່ານກໍສາມາດເລືອກເຂົ້າເບິ່ງໄດ້ເນາະ. ແລ້ວບາດນີ້ ໜີ້ຕ້ອງສົ່ງເດ້, ໜີ້ຕ້ອງສົ່ງແມ່ນໜີ້ທີ່ເຮົາຊື້ເຄື່ອງນຳໂຮງງານ ຫຼືຊື້ເຄື່ອງນຳຜູ້ຈຳໜ່າຍເຮົາເນາະ. ນີ້ເນາະ ລາຍການທີ່ເຮົາສັ່ງຊື້ໄປເນາະ, ເອີ້ນວ່າຕົວນີ້ຊຳລະບາງສ່ວນ ເຫັນບໍ່? ສັ່ງຊື້ໄປເນາະ 1,200,000 ເນາະ, ແຕ່ວ່າເຮົາຊຳລະແຕ່ 600,000 ເນາະ. ຕົວນີ້ເຮົາຢາກທຳການຊຳລະກະນີ້ ເຂົ້າມານີ້ ແລ້ວກະຊຳລະເລີຍເນາະ. ສົມມຸດຮ້ານອັນເຈ້ນ້ອຍ ສົມມຸດເນາະ, ທຳການຊຳລະ 600,000 ເນາະ, ມື້ນີ້ຂ້າພະເຈົ້າຈ່າຍອີກ 300,000 300,000 ເນາະ, ເປັນເງິນຫຍັງ? ເປັນເງິນໂອນ ຢາກໂນດຫຍັງກໍໄດ້ເນາະ, 300,000 ໄວ້ອາທິດໜ້າ ສົມມຸດນະ, ແລ້ວກໍບັນທຶກເລີຍແຫຼະ. ນີ້ນະ ຖືວ່າຍັງເຫຼືອ 300,000 ເນາະ, ໜີ້ຕ້ອງຊຳລະເນາະ, ຈະເຫັນລະອຽດເນາະ. ເຮົາກໍເບິ່ງໄດ້ເນາະ, ຕົວນີ້ເນາະ, ເບິ່ງການເຄື່ອນໄຫວໄດ້ເນາະ, ເບິ່ງໄດ້ເນາະ. ນີ້ເນາະ ຫຼືເຮົາຈະມາຄົ້ນອີກຢູ່ຂໍ້ມູນຕິດຕໍ່ພົວພັນເນາະ, ຜູ້ຈຳໜ່າຍເນາະ, ຕົວນີ້ເນາະ. ສົມມຸດວ່າຮ້ານເຈ້ນ້ອຍເນາະ, ມັນມີແຕ່ສອງຮ້ານ, ຮ້ານເຈ້ນ້ອຍເນາະ, ເຮົາໄປເບິ່ງວ່າເນາະ, ໜີ້ທີ່ເຮົາຍັງຄ້າງຢູ່ຮ້ານເຈ້ນ້ອຍນີ້ 300,000 ເນາະ, ເຮົາຊື້ໄປນີ້ ແຕ່ເຮົາຊຳລະໄປແລ້ວ 200,000 ນະ, ວັນທີການເຄື່ອນໄຫວເຮົາຢູ່ນີ້ເນາະ. ກໍຈະເຫັນລະອຽດເນາະ, ຈະສົ່ງອອກ PDF ກໍໄດ້ເນາະ ເນາະ, ນີ້ຈະລະອຽດເນາະ, ຄືເບິ່ງໄດ້ເນາະ ຕາມຮູບແບບທີ່ຕ້ອງການເລີຍເນາະ, ຈະເບິ່ງ ເລືອກເບິ່ງຕາມວັນທີເຖິງວັນທີກໍໄດ້ ຕົວນີ້ເນາະ, ຂຶ້ນກັບເຮົາເນາະ. ໂອເຄເນາະ, ເທົ່ານັ້ນເປັນວິດີໂອທີ່ວ່າວິທີການທີ່ວ່າລູກຄ້າມາຊຳລະໜີ້ ຫຼືເຮົາຊຳລະໜີ້ຜູ້ຈຳໜ່າຍເນາະ. ຖືວ່າບ່ອນໃດຍັງບໍ່ທັນເຂົ້າໃຈເລິກ ກໍໃຫ້ພວກທ່ານສອບຖາມໄດ້ເນາະ. ຂໍຂອບໃຈເຈົ້າ.